ກິນເຂົ້າກິນນ້ຳກໍຍັງກິນຢູ່ນຳກັນຄືເກົ່າບໍ່ ຊຸມເຈົ້າກໍ? ຂ້ອຍບໍ່ໄດ້ຢູ່ກັບແມ່ ແຕ່ຂ້ອຍຢູ່ກັບແມ່ເຖົ້າ. ລາວໃຫ້ເມືອຢູ່ພຸ້ນ ແຕ່ຂ້ອຍບໍ່ຢາກ ແຕ່ກ່ອນນະ. ຢາກຢູ່ກັບແມ່ເຖົ້າ. ນີ້ເອົາມາຢ່າງບອງນີ້. ເອົາມາຫຍັງອັນໄມ້ນີ້ນະ? ນີ້ອັນນະ ມັນອັນນັ້ນນະ. ໃຜເອົາມານີ້ນະ? ແມ່. ແມ່ເຈົ້າບໍ່? ໂດຍ. ລາວຊິເອົາມາເຮັດຫຍັງອັນນີ້ນະ? ກ່ອນໜ້າເລີຍນະພີ່ນ້ອງເອີຍ. ແຕ່ວ່າແມ່ເຈົ້າຢູ່ນີ້ດີລໍກະ ທາງຜູ້ໃຫຍ່ເພິ່ນວ່າຊິຊື້ຜ້າກະຈາດມາໃຫ້ຢູ່ ປ່ຽນພໍໄດ້ຢູ່ໄປກ່ອນຫັ້ນນະ. ເພາະມັນບໍ່ປຶ້ງປີ້ງແບບຊີ້ເນາະ ພໍໄດ້ ຢ່າງໜ້ອຍກໍໃຫ້ມັນດີກວ່າເກົ່ານີ້ຫັ້ນນະລະ. ເນາະ ຮ້ອນບໍ່ລະ? ຮ້ອນ ໂພດດີລໍເນາະ. ເພື່ອຊິໄດ້ຫຼັບໄດ້ນອນນີ້ ຊິບໍ່ແມ່ນມື້ໜຶ່ງອາບນ້ຳສອງສາມເທື່ອພຸ້ນບໍ່ຈັກ ອັນນີ້ເນາະ. ໂພດດີລໍໄດ໋ນີ້ພີ່ນ້ອງ ຮ້ອນແຮງ. ອ່ະ ດຽວບໍ່ເຊີງຊິຂຶ້ນໄປນັ່ງຂ້າງໆທາງນ້ອງເພິ່ນພີ່ນ້ອງເນາະ. ເອົາ ກໍຖືວ່າຕັດພາບມານີ້ ກັບເຂົ້າມາອີກໃນຮອບເກືອບ 1 ເດືອນເນາະ ສຳລັບທາງບ້ານ ເຮືອນຊານຫຼັງນ້ອຍໆເນາະພີ່ນ້ອງ ພ້ອມຜຸພັງທີ່ຈະລົ້ມ. ເພາະວ່າກ່ອນໜ້ານີ້ທາງອັນພໍ່ກັບແມ່ທາງນ້ອງ ນ້ອງໃຈດີເນາະ ນ້ອງໃຈດີນີ້ຢູ່ພີ່ນ້ອງເອີຍ. ບັດນີ້ກໍກັບເມືອແລ້ວພັກໜຶ່ງ ບັດນີ້ກໍກັບມາອີກບາດນີ້ ໄປໆມາໆນະພີ່ນ້ອງເນາະ. ເອົາ ກໍໄດ້ກັບມາເປີດພາບຢູ່ນີ້ອີກຊະພີ່ນ້ອງເນາະ ເພາະວ່າລາວກໍຍັງມານອນຢູ່ນີ້ຢູ່ເນາະ. ເທົ່າກັບເຮືອນກະຕູບຫຼັງນີ້ກໍຍັງອົບອຸ່ນຢູ່ເນາະ. ຂຶ້ນໄດ້ບໍ່? ອ່ະ ເບິ່ງເດີ ຖອດເກີບໄວ້ກ່ອນເນາະ. ບໍ່ຄາບແລ້ວວ່າມັນອາຈໍເນາະ. ໃສ່ເກີບກໍໄດ້. ບໍ່ ໄວ້ນັ້ນນະ ມັນອັນນີ້. ອໍ ຕອນນີ້ຍັງອັນນອນກັບໃຜກ່ອນຕອນນີ້ນະ? ຂ້ອຍນອນຢູ່ໂຮງງານ ນອນບໍ່ໄດ້ເລີຍ. ແຕ່ກ່ອນນະ ສາລາກໍນອນຢູ່ນີ້ ສາວກຸງມີກໍນອນຢູ່ນີ້. ສີ່ຄົນນອນຢູ່ນີ້ກັບຂ້ອຍ ແມ່ ສາວລາ. ຕອນນີ້ນະມີແຕ່ແມ່ເຈົ້າຊັ້ນບໍ່ນອນຢູ່ນີ້ນະ? ໂດຍ ກັບພໍ່ ແລະ ນ້ອງ. ບ່ອນນີ້ນະສາວລາ ບ່ອນນີ້ກຸງມີ. ໂອ້ ນອນແຕ່ກ່ອນນະ. ແຕ່ວ່າເປັນເຮືອນນີ້ ອັນນ່າ ຄັນຊິເວົ້າກໍແບບຫຼາຍຄົນນະມານອນຢູ່ນີ້ນີ້ເນາະ. ໂດຍ. ໂດຍໆ ອ່ະ ຂໍອະນຸຍາດເດີພີ່ນ້ອງເດີເນາະ. ສະບາຍດີ. ໂດຍ ເອົາເນາະ ສະບາຍດີພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນັ້ນມື້ນີ້ຢູ່ພີ່ນ້ອງເນາະ ບໍ່ໄດ້ມີເວລາວ່າຢາກຖາມພູດຄຸຍກັບທາງນ້ອງໃຈດີເນາະ ເພາະວ່າມີທາງພີ່ນ້ອງ FC ເຮົານີ້ແຫຼະຖາມມາຫຼາຍ ຖາມມາຫຼາຍເນາະ ເພາະວ່າບໍ່ຊຽງບໍ່ໄດ້ຄ່ອຍເຂົ້າມາຫາທາງນ້ອງເພິ່ນ ແລ້ວກະສ່ວນຫຼາຍກໍຄືເຮົາຕິດຕາມນຳກັນນັ້ນແຫຼະພີ່ນ້ອງເນາະ ເພາະວ່າໄປທາງພຸ້ນແດ່ທາງນີ້ແດ່ ກໍເລີຍມື້ນີ້ທາງນ້ອງເພິ່ນວ່າງພໍດີເລີຍ ກໍໄດ້ມານັ່ງພູດຄຸຍນຳກັນມື້ນີ້ພີ່ນ້ອງເນາະ. ຫຼັກໆໄດ້ກະ ຄັນຊິເວົ້າກໍເປັນຄົນແລກເລີຍເດ້ ທີ່ວ່າທາງທີມງານພົບເຈີເຈົ້າເນາະ. ໂດຍ. ໃຜພົບເຈີເຈົ້າຄົນແລກລະ? ຕອນແລກນະ ແລກໆເລີຍນະ. ບໍ່ຕຽງ. ບໍ່ຕຽງບໍ່? ໂດຍ. ໄປນັ້ນກັບນ້າສາວ ແລະ ແມ່ຕາກິ້ງ ໄປຊ້ອນຫອຍນະ. ເມືອແຕ່ຊ້ອນຫອຍ. ຕອນແລກໆນະບໍ່ຕຽງເນາະ. ໂດຍ. ກັບຫຼາຍຄົນຢູ່ໄປຊ້ອນຫອຍນະ. ແຕ່ວ່າຕົ້ນກຳເນີດກໍເອົາງ່າຍໆຊະ ຄືທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ແຕ່ວ່າທາງພີ່ນ້ອງ FC ບັດທັກຖາມມາກະທາງນ້ອງເພິ່ນຕົ້ນກຳເນີດບັດຄືວ່າຍັງບໍ່ມີຫຍັງຫັ້ນນະພີ່ນ້ອງ. ບັດທາງນີ້ບັດຄືວ່າມີ ທາງນັ້ນກໍຄືວ່າພໍໄດ້ແດ່ຫ້ອງນ້ຳຫ້ອງໃນເນາະ. ອັນນີ້ກໍຈັກຊິວ່າແນວໃດພີ່ນ້ອງເນາະ ຄືເຮົາຮູ້ກັນຫັ້ນແຫຼະເນາະ ມັນຂຶ້ນຢູ່ກັບຜູ້ໃຫຍ່ ແລ້ວກະຜູ້ເບິ່ງຜູ້ຊົມ ແລ້ວກະທັງບຸນວາສະໜາຂອງທາງນ້ອງເພິ່ນແດ່ ເພື່ອຊິໄດ້ຮັບການຊ່ວຍເຫຼືອເນາະພີ່ນ້ອງເນາະ. ບາງເຂດບາງຄອບຄົວກະເຮືອນຊານຈົນລົ້ມຈົນຊຸ ຈົນຜຸຈົນພັງ. ລ່າສຸດກໍຄືເຂດຂອງທາງນ້ອງວັດໃຈນີ້ ບໍ່ຊຽງກໍເຄີຍໄປຖ່າຍຢູ່ ເຮືອນນີ້ໜັກກວ່ານີ້ອີກ ຈົນຊິລົ້ມ. ລາວຢູ່ກັບແມ່ສອງລູກ ອາຍຸກໍຊິປະມານກັບເຈົ້ານີ້ແຫຼະ ແຕ່ວ່າເປັນຜູ້ຊາຍ ຢູ່ບ້ານແກ້ງໄຄ້. ບ້ານແກ້ງໄຄ້. ເຄີຍໄປຢູ່ບໍ່? ເຄີຍຢູ່. ຕິດກັບບ້ານນ້ອງໄຊເດ້ ບ້ານນ້ອງໄຊທີ່ມາຫາເຈົ້າຫັ້ນເດ້ ອັນນັ້ນແຫຼະ. ອັນນັ້ນແຫຼະພີ່ນ້ອງເອີຍ ແຕ່ວ່າໄດ້ຮັບການຊ່ວຍເຫຼືອກໍມີແຕ່ວ່າເລື່ອງແນວຢູ່ແນວກິນເນາະ. ເອົາ ກະຫັ້ນແຫຼະພີ່ນ້ອງເອີຍ ທາງບໍ່ຊຽງກະມີແຕ່ວ່າມາພູດມາຄຸຍເນາະ ກໍຖາມໃຫ້ພີ່ນ້ອງນຳກັນແຫຼະ ຈັກຊິ ເພິ່ນຊິວ່າໂຟກັສກໍບໍ່ແມ່ນພີ່ນ້ອງເນາະ ເພາະວ່າເຮົາກໍໄປຫຼາຍໝ່ອງຫຼາຍບ່ອນ. ເນາະ. ເອົ້າ ມັນຈະວ່າອັນ ລົດຖີບຊັ້ນບໍ່ເຈົ້າ ອັນນັ້ນທີ່ວ່າອັນນີ້ ຍັງຂີ່ໄດ້ຢູ່ບໍ່? ບໍ່ ຕີນສູບ ມັນຕີນອັນນັ້ນແລ້ວ ຕີນຮົ່ວແລ້ວ. ໂດຍ. ເອົ້າ ດຽວນີ້ຂີ່ຫຍັງຊະໄປໂຮງຮຽນ? ຂີ່ລົດກຳລັງຮຽນ ລົດເຂົາຊື້ໃຫ້. ໄປລົດຈັກຫັ້ນບໍ່? ໂດຍ. ລົດຈັກອັນນ່າ ໂຮງຮຽນຫັ້ນບໍ່? ໂດຍ. ໄປກັບແຕງຄິງແດ່. ນຳກັນສາມຄົນຊ້ອນກັນໄປເນາະ. ໂດຍ. ລົດແຕງຄິງໝົດໄຟແລ້ວ. ບໍ່ວ່າໄດ້ ອັນນັ້ນມັນຕ້ອງມີໄຟຟ້າຫັ້ນນະເນາະ. ໂດຍ. ມັນມີໄຟຟ້າ ໝ່ອງສາກແບັດຕະຫຼອດ ອັນຈັກກະຍານໄຟຟ້ານະພີ່ນ້ອງເອີຍ ບໍ່ຄືລົດຈັກ. ນັ້ນແຫຼະ ຄັນທາງແມ່ເຈົ້າກໍກັບມາຢູ່ນີ້ເລີຍບໍ່ລະ ບັດນີ້ນະ? ບໍ່ ຄົນຢູ່ພຸ້ນວ່າໃຫ້ຢູ່ນີ້ກ່ອນ ຢູ່ນັ້ນນະບໍ່ມີໃຜເອົານ້ອງເລີຍແຫຼະ ນ້ຳກໍບໍ່ມີ. ຢູ່ບ້ານກະດົບມາໄດ້. ໂດຍ. ແຕ່ໄຟມີຢູ່ ໄຟ ໄຟນັ້ນ ໄຟຟ້ານະມີຢູ່ໃນເຮືອນເນາະ. ໂດຍ. ແຕ່ນ້ຳນະບໍ່ມີ ນ້ຳເຂົາຂຸດເອົາເດ້ ນ້ຳເຂົາ ບາງເທື່ອກໍຂໍ ກໍເຂົາໃຫ້ ຖ້າຂໍຫຼາຍເທື່ອ ຢ້ານເຂົາໃຫ້ແດ່ ບໍ່ຢ້ານ. ເພາະວ່າມັນບໍ່ແມ່ນນ້ຳເຮົາເນາະ. ໂດຍ. ໄຟນະມີໃຊ້ ແຕ່ວ່າຕິດຂັດເລື່ອງນ້ຳເນາະ. ໂດຍ. ເລີຍຍ້າຍມາຢູ່ພີ້. ຖ້າກິນນະກໍໃຫ້ຢູ່ ເຂົາໃຫ້ ແຕ່ແມ່ວ່າໃຫ້ 30 ບາງເທື່ອ. ຖ້າຂໍຫຼາຍເທື່ອຢ້ານເພິ່ນເຂົາຮ້າຍແດ່. ໂອ້ ກໍບໍ່ຕິແຫຼະເນາະ. ໂດຍ. ອາບບໍ່ໄດ້ ກິນໄດ້ຢູ່ ກິນ. ເອົ້າ ບັດເວລາໄປອາບຢູ່ໃສຊະລະ? ບໍ່ໄດ້ອາບເລີຍແມ່ຂ້ອຍນະ. ນ້ຳເຂົາຂຸດດິນເດ້ ນ້ຳເຂົາເດ້. ທ່ານ ມີຢູ່ນ້ຳຫ້ວຍ ມີນາ ຢູ່ພູພຸ້ນ ຍ່າງບໍ່ໄດ້ເລີຍ. ແຕ່ວ່າມັນໄກບໍ່? ໂດຍ ມັນໄກໂພດ. ເລີຍແມ່ຂ້ອຍມາຢູ່ນີ້ກ່ອນ. ຖ້າຢູ່ນີ້ນະເຮັດສວນມັນ. ຖ້າຂ້ອຍພັກໂຮງຮຽນນະ ຂ້ອຍກໍເອົານ້ອງ. ຢູ່ນັ້ນນະບໍ່ມີໃຜເອົາເລີຍ ຫາກິນກໍບໍ່ໄດ້. ອັນນີ້ຍັງວ່າ ຖ້າວ່າ ຄືວ່າສົມມຸດຄືແມ່ເຈົ້າມາເຮັດວຽກຢູ່ນີ້ ບັດເຈົ້າຍັງພໍໄດ້ເອົານ້ອງເນາະ. ໂດຍ. ແມ່ເຈົ້າກໍໄປພໍໄດ້ປູກມັນປູກຫຍັງ ພໍໄດ້ຢູ່ໄດ້ກິນແດ່ເນາະ. ໂດຍ. ຢູ່ພຸ້ນບັດບໍ່ມີຄົນເອົານ້ອງ. ໂດຍ. ປູກມັນເມື່ອກ່ອນໄດ້ຂາຍນະໄດ້ 5 ລ້ານ. ບັດນີ້ກໍຢູ່ໄປກ່ອນບັດນີ້ເນາະ. ໂດຍ. ເນາະ ເອົາແຫຼະ ບັດນີ້ພີ່ນ້ອງ ກິນເຂົ້າກິນນ້ຳກໍຍັງກິນຢູ່ນຳກັນຄືເກົ່າບໍ່ ເຈົ້າກໍ? ຂ້ອຍບໍ່ໄດ້ຢູ່ກັບແມ່ ແຕ່ຂ້ອຍຢູ່ກັບແມ່ເຖົ້າ. ລາວໃຫ້ເມືອຢູ່ເຮືອນ ແຕ່ຂ້ອຍບໍ່ຢາກແຕ່ກ່ອນນະ. ຢາກຢູ່ກັບແມ່ເຖົ້າ. ຕອນນີ້ຍັງກິນຢູ່ນຳແມ່ເຖົ້າດຽວນີ້ກະເນາະ. ໂດຍ. ບັດນີ້ຕອນຄ່ຳຕອນແລງນີ້ແມ່ນໄປນອນຢູ່ໂດນໂຮງງານຄືເກົ່າ. ໂດຍ. ໂອ້. ນີ້ເອົາມາຢ່າງໂບງນີ້. ເອົາມາຫຍັງອັນໄມ້ນີ້ນະ? ນີ້ອັນນັ້ນ ມັນອັນນັ້ນ. ໃຜເອົາມານີ້ນະ? ແມ່. ແມ່ເຈົ້າບໍ່? ໂດຍ. ລາວຊິເອົາມາເຮັດຫຍັງນີ້ນະ? ນີ້ ເອົາເຮັດເຮືອນນີ້. ປ່ຽນບໍ່? ປ່ຽນອັນຄາງອັນນີ້ບໍ່? ໂດຍ. ໂອ້. ນະ ຢູ່ລຸ່ມນະ ເບິ່ງຢູ່ລຸ່ມມັນບໍ່ໄດ້ເລີຍ. ໂອ້ ມັນ ເພິ່ນຊິເວົ້າກໍເອົາຕົວນີ້ເສີມໃສ່ນີ້ເນາະ. ໂດຍແຫຼະ ເອົານັ້ນ ນີ້ ເອົານັ້ນ ຊາ ອີຫຍັງເຂົາເອີ້ນນີ້ນະ? ວ່າຊິໄປຕັດອັນນີ້ອີກມື້ອື່ນ. ໄມ້ແປ້ນ ໄມ້ແປ້ນ ອັນນີ້ຜັກແປ້ນ ແປ້ນອັນນັ້ນນີ້ແຫຼະນີ້. ໂອ້ ມັນຫຼຸດບໍ່ໄດ້ເນາະ. ເຮົາຊິໄປຕັດອັນນີ້ຊັ້ນບໍ່? ໂດຍ ວ່າຊິຕັດມື້ນີ້ ແຕ່ພໍ່ນະລາວເຮັດອັນ ເຮັດຫ້ອງນ້ຳ ຫ້ອງນ້ຳກໍເຂົາຈ້າງ 300,000. ອໍ ແລ້ວມື້ອື່ນນີ້ວ່າຊິໄປຕັດ. ໄມ້ອັນນີ້ລາວເອົາມາແຕ່ໃສຊະ ໄມ້ຢາງບົງ? ໄມ້ຢາງບົງນີ້ ອັນນັ້ນນະ ໄມ້ຢາງບົງ ໄມ້ຢາງບົງກັນ ຢູ່ບ້ານກະດັບນັ້ນເດ້ ເຂົາໃຫ້ອັນນັ້ນ. ໂດຍ. ເຂົາໃຫ້ຖາກເດ້. ໂດຍ ເອົາກິນ ກິນລະຈັກໜ້ອຍກ່ອນ. ແລ້ວເອົາໄວ້ຢູ່ພຸ້ນ ຢູ່ແມ່ເຖົ້າ. ບັດນີ້ອັນແມ່ເຈົ້ານີ້ຍັງບໍ່ໄດ້ຮູ້ວ່າຊິເມືອມື້ໃດບັດນີ້ເນາະ. ພໍ່ເຈົ້າກໍຢູ່ນີ້ຄືກັນບໍ່? ຢູ່ ແລ້ວບາງເທື່ອກໍເຮັດງານ. ເຮັດງານຫຍັງ? ງານໃດນະ? ງານຢູ່ຫ້ວຍຊານນະ. ບ້ານຫ້ວຍຊານ ງານກໍ່ສ້າງບໍ່? ບໍ່ຮູ້ຄືກັນ. ທີ່ຮັບຈ້າງນະ 150,000 ເອື້ອຍບໍ່ 200,000 150,000 ນີ້ 200,000 ກໍບໍ່ຮູ້ຄືກັນ. ເອົາ ກໍມາເຮັດວຽກເຮັດງານຢູ່ພີ້ເນາະ ພໍ່ເຈົ້າກໍເນາະ. ໂດຍ. ບໍ່ນີ້ ຄັນຄືວ່າ ແຕ່ກ່ອນໜ້າກໍຄື ຄັນຄືວ່າກ່ອນໜ້າເລີຍນະພີ່ນ້ອງເອີຍ ແຕ່ວ່າແມ່ເຈົ້າຢູ່ນີ້ດີລໍກະ ທາງຜູ້ໃຫຍ່ເພິ່ນວ່າຊິຊື້ຜ້າກະຈາດມາໃຫ້ຢູ່ ປ່ຽນພໍໄດ້ຢູ່ໄປກ່ອນຫັ້ນນະ. ພໍມັນບໍ່ປຶ້ງປິ້ງແບບຊີ້ເນາະ ພໍໄດ້ ຢ່າງໜ້ອຍກໍໃຫ້ມັນດີກວ່າເກົ່ານີ້ຫັ້ນນະລະ. ແຕ່ວ່າພັກໜຶ່ງບັດເມືອບ້ານແລ້ວກໍເລີຍບໍ່ໄດ້ອັນນີ້ເລີຍບາດນີ້ເນາະ. ບາດນີ້ລາວກໍມາຢູ່ພີ້ຄືເກົ່ານະພີ່ນ້ອງ. ອັນບໍ່ຊຽງເຫັນວ່າ ອັນເຫັນໄຖໜ້າດິນນີ້ ດິນເຈົ້າບໍ່ ສາມໝ່ອງຕົງຂ້າມອັນນີ້ນະ? ດິນພໍ່ເຖົ້າ. ລາວແບ່ງໃຫ້ເຈົ້າບໍ່? ກະບໍ່ແບ່ງ. ແບ່ງບໍ່? ໂດຍ ແມ່ຂ້ອຍນະເປັນລູກແມ່ເຖົ້າ. ແມ່ນໆ ລາວເອົາດິນໃຫ້ເຈົ້າ ເອົາດິນໃຫ້ປຸກເຮືອນບໍ່? ໂດຍ ຕັ້ງເຮືອນຕັ້ງ ຖ້າຂາຍບໍ່ໄດ້. ໂອ້ ລາວບໍ່ໃຫ້ຂາຍ. ເອົາງ່າຍໆຊະ ຖ້າວ່ານັ້ນກໍແມ່ນປຸກເຮືອນໄດ້ຢູ່ນີ້ເນາະ. ໂດຍ. ເພາະວ່າເຫັນລົດອັນນັ້ນມາປັບມື້ນັ້ນມື້ນັ້ນເນາະ. ໂດຍ. ເຈົ້າວ່າຊິປຸກເຮືອນບໍ່ຈັກບໍ່? ບໍ່ມີເງິນ ໃຜຊິປຸກ. ເຈົ້າຊິປຸກເຮືອນບໍ່? ບໍ່ມີເງິນ. ນຶກວ່າຊິປຸກເຮືອນຫັ້ນດອກ. ບໍ່ເຖິງນີ້ ເດີ່ນນີ້ກໍງາມຢູ່ນີ້ ຄັນວ່ານັ້ນກໍມ້າງໂຕນີ້ອອກ ແລ້ວກໍໄຖໃໝ່ອີກໜ້ອຍໜຶ່ງເນາະ. ໂດຍ. ກໍຄັກຢູ່ພີ່ນ້ອງ. ແຕ່ກ່ອນນະ ແມ່ຂ້ອຍໄປຢູ່ຍີ່ປຸ່ນນະ ໄປກັບນ້າສາວ ໄປຫານັ້ນ ໄປຫາກ້ວຍ ໄປກ້ວຍ ໄປຂາຍ ໄປຂາຍກັບນ້າສາວ. ໄປຂາຍເປັນໂລເດ້ ບາງເທື່ອກໍ 5 ປີ. 5 ປີຂາຍ. ໂດຍ ເຂົາຂາຍ ເຂົາສັ່ງເອົາ. ໂອ້ ຂາຍເປັນໂລ. ທາງນ້ອງເພິ່ນນີ້ກະ ທາງຫຼັກໆເລີຍນະ ພີ່ນ້ອງ FC ວ່າ ຢາກໃຫ້ນ້ອງໃຈດີມີຂ່າວດີແດ່ວ່າຊັ້ນ ພີ່ນ້ອງ ກະ ໂອ້ ຈັກຊິຈັ່ງໃດເນາະ ກະຢາກໃຫ້ມີຄືກັນເບິດຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າຄວາມຝັນເຈົ້ານີ້ ເຈົ້າຢາກໄດ້ຫຍັງສະຫຼຸບຕອນນີ້ນະ? ຕອນນີ້ນະ ຖ້າສົມມຸດອັນນັ້ນ ກໍຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ເຮືອນອັນນີ້ໄດ້ໃສ? ນີ້ບໍ່ໄດ້. ແຕ່ກ່ອນນະ ຂ້ອຍຢູ່ນະເຮືອນນີ້ຕະຫຼອດ ສາວຫຼ້າກໍນອນຢູ່ນີ້. ນອນຢູ່ນີ້ຫຼາຍຄົນຢູ່ ແຕ່ສາວບໍ່ມີ. ແຕ່ວ່າເວົ້າເລື່ອງເຮືອນນີ້ກໍ ໂອ້ຍ ພີ່ນ້ອງເອີຍ ມັນໃຊ້ງົບຫຼາຍເນາະ ແຕ່ວ່າງົບນີ້ໜັກເຕີບແຫຼະ ມັນຕ້ອງຫຼາຍຄົນຫຼາຍສົມທົບຊ່ອຍກັນ ຄືເຮົາຊ່ອຍທີ່ຜ່ານມາແຫຼະ ແຕ່ວ່າຄົນດຽວຄົນໜຶ່ງຊ່ອຍນີ້ກໍຖືວ່າ ໂອ້ ຕ້ອງໜັກເລີຍເນາະ ຈັ່ງຊິໄດ້. ຖ້າຝົນຕົກນະ ມັນປຽກໝົດເລີຍ ຢູ່ບໍ່ໄດ້. ຢູ່ບໍ່ໄດ້ແລ້ວເນາະ ມັນຍັງປຶ້ງປີ້ງຢູ່ ຍ່າງນີ້ກໍໂລມໄດ໋ນີ້ ບໍ່ໄຫວດອກນະ. ເນາະ ເນາະ ເອົາ ລະອັນ ຕັ້ງແຕ່ເລີ່ມຮູ້ຈັກກັບທາງທີມງານນີ້ ເປັນຈັ່ງໃດລູກ ຊີວິດ? ແຕ່ກ່ອນນະກໍຢ້ານຄືກັນ ຕອນນີ້ບໍ່ໄດ້ຢ້ານປານໃດ. ບໍ່ເວົ້າເຖິງວ່າຢ້ານບໍ່ ແຕ່ວ່າເວົ້າຊີວິດຫັ້ນນະ ດີຂຶ້ນຢູ່ບໍ່ນະ? ພວກນ້າບ່າວມານະ ດີຂຶ້ນຢູ່. ມ່ວນ ພວກນ້າບ່າວມານະ ບາງເທື່ອພວກນ້າບ່າວໃຫ້ຂະໜົມມີ. ຖືວ່າດີຂຶ້ນຫຼາຍເນາະ ໃນຊີວິດ. ພວກນ້າບ່າວມາກໍມ່ວນແລ້ວ. ຄັນວ່າມື້ໃດບໍ່ໄດ້ມາເດ້ ສະງຽບເລີຍແບບນີ້. ນັ່ງລໍບໍ່? ລໍຖ້າຢູ່ແລ້ວເນາະ. ກໍຈະງຽບຫຼາຍເຕີບຢູ່ແຫຼະພີ່ນ້ອງ. ແຕ່ວ່າທາງນ້ອງໆເພິ່ນນີ້ກຳລັງໃຫຍ່ເນາະ ຄັນຊິວ່າກຳລັງໃຫຍ່ ກຳລັງຮູ້ຈັກ ຢາກເຫັນນັ້ນເຫັນນີ້ຫັ້ນແຫຼະພີ່ນ້ອງເອີຍ ກຳລັງປະສົບການເນາະ. ແຕ່ວ່າຫຼັກໆເລີຍນີ້ກໍຄືອາຍຸໄວຊ່ຳນີ້ນີ້ ມີແຕ່ຖ້າລະວັງກໍຄືລະວັງເລື່ອງການຂັບການຂີ່ເນາະ ໄປນຳລົດນຳລາງ. ມື້ນັ້ນນະ ໄປກັບສາວລາວ ໄປແກ່ກ້ວຍ ຂ້ອຍກໍໄປນຳ ໄປກັບສາວລາວ ໄປມື້ນັ້ນນະ ນີ້ບ່ອນເຮືອນແມ່ນະ ບ່າວນີ້ ໂດດປິ່ນເລີຍ ຂ້ອຍກັບສາວລານະ. ເອີ ແກ່ກ້ວຍ ບັກໄດ້ຫຼາຍກ້ວຍນະ. ໂອ້ ຂ້ອຍນະ ຂີ່ທາງນັ້ນ. ເອີ ບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເປັນຫຍັງ ບັດນັ້ນນະ ເບິ່ງກ້ອນຫີນນີ້. ເອີ ເປັນຫຍັງນະ ໄອລະ? ເປັນໄຂ້. ໂອ້ ກິນລະບໍ່ຢາ? ໄປຊື້ຢາໃຫ້ລູກກິນເນາະ. ວ່າເດັກນ້ອຍມັນບໍ່ສະບາຍ ມັນຢາກແອວ ມັນແອວຕະຫຼອດສີ່ຫ້າ ເອີ ມັນບໍ່ສະບາຍເດ້ ມັນສະບາຍ. ເອີ ໄປເຮັດວຽກບໍ່ໄດ້ເດ້ແບບນີ້ເນາະ ປະບໍ່ໄດ້ເດ້ແບບນີ້ພີ່ນ້ອງ. ນະ ແລ້ວກະໜຶ່ງມາກະມາລະຍາດເນາະລູກເນາະ ການເວົ້າການຈາ ການເວົ້າການຈາທ່າທາງເນາະ ຖ້າວ່າເຮົາເວົ້າສູງຫຼາຍ ມັນກະເປັນທີ່ບໍ່ດີບໍ່ງາມສຳລັບທາງເຮົາ ເພາະວ່າເຮົາກະອາຍຸປະມານ 12 13 ເນາະ. ໂດຍ. ເພື່ອກະພົບເຈີຜູ້ໃຫຍ່ຈັ່ງຊີ້ນະ ເຮົາກະໃຫ້ເຄົາລົບເພິ່ນເນາະ. ໂດຍ. ເວລາຜູ້ເບິ່ງຜູ້ແຍງນີ້ເພິ່ນກະຊິຊື່ນຊົມນັ້ນລະ. ໂດຍ. ມັນຈະເປັນຜົນດີນະ ຄ່ອຍຝຶກຫັດ ຄ່ອຍອັນນີ້ໄປຫັ້ນແຫຼະເນາະ. ໂດຍ. ຄົນໃດທີ່ມີພະຄຸນນຳເຮົາເນາະ ໄປມາຫາສູ່ ຍົກມືໄຫວ້ເພິ່ນໂລດ ສະບາຍດີເພິ່ນກ່ອນ. ໂດຍ. ແລ້ວກະທຸກຄົນຫັ້ນແຫຼະເນາະ ທັງທີມງານ ຫຼືວ່າພີ່ນ້ອງ FC ເພິ່ນເປີດກ້ອງມານີ້ ສະບາຍດີເດີກໍໄດ້ເນາະ. ໂດຍ. ມັນຈະເປັນດີ ແລ້ວກໍໄຫວ້ງາມໆ ເຈົ້ານີ້ຄົນງາມຢູ່ແລ້ວ. ເອີ ຖ້າວ່າໃສ່ສິ້ນໄໝ ຫຼືວ່າແຕ່ງໂຕໃສ່ຊຸດແບບຄື ອີຫຍັງເກາະເພິ່ນເອີ້ນ ແຕ່ງຊຸດລາວນີ້ຍັງບໍ່ເວົ້າໄດ້ນີ້ພີ່ນ້ອງເອີຍ. ໃຫຍ່ມານີ້ງາມເດ້ນີ້. ໃຊ່ ຊື້ສິ້ນຢູ່ ອັນນັ້ນຊື້ສິ້ນ 160,000. ໃສ່ສິ້ນແຕ່ງແບບຄືຊຸດລາວຫັ້ນນະເນາະ. ເງິນແມ່ເຖົ້າ ເອີ ເງິນແມ່ເຖົ້າແດ່ ເງິນແມ່ແດ່. ເຮັດກະຍ້ອງມັນ ລາວກະຍ້ອງມັນ. ໂດຍ ເອີ ລາວງາມເດ້ພີ່ນ້ອງເອີຍ ນາງນີ້ ເພາະວ່າໃຫຍ່ມານີ້ ໂອ້ ເຮົາລ້ຽງ ຄົນກໍຄົນສູງຊ້ຳເນາະ. ມັນບໍ່ເປັນເວົ້າ ຄົນບໍ່ປາກ. ໂດຍ. ເວົ້າຄວາມລາວກໍບໍ່ເກັ່ງ ຄືແມ່ນີ້ແຫຼະ. ດີແລ້ວ ຍັງໄດ້ຮ່ຳໄດ້ຮຽນຢູ່. ກິນເຂົ້ານະ. ໂອ້ຍ ຊ່ວງນີ້ຍັງບໍ່ຮອດເວລາ ອັນບໍ່ຊຽງກິນເຂົ້າ ປະມານ 8 ໂມງແລງ ຫຼືວ່າ 1 ທຸ່ມ 2 ທຸ່ມພຸ້ນແຫຼະກິນເຂົ້າ. ຍັງບໍ່ທັນກິນຊ່ວງນີ້ ຍັງອີກ ຍັງຢູ່ດອກ ເນາະ. ເອົາ ຫັ້ນແຫຼະ ກະມີແຕ່ວ່າຕິດຕາມເບິ່ງນຳກັນພີ່ນ້ອງເອີຍ ນະ ກຳລັງເປັນກຳລັງໃຈທັງນ້ອງໃຈດີເນາະ. ອັນນີ້ກະ ເພາະວ່າທາງພີ່ນ້ອງ FC ກະໃຫ້ຄວາມສົນໃຈຫຼາຍເດີຫຼ້າເດີ. ໂດຍ. ທາງພີ່ນ້ອງ FC ເພິ່ນຍັງເບິ່ງແຍງຢູ່ໃດ໋ ບໍ່ແມ່ນວ່າເພິ່ນອັນນີ້ໄດ໋ ແຕ່ວ່າເພິ່ນເບິ່ງໄປເລື້ອຍໆເນາະ ຄືທາງຜູ້ໃຫຍ່ກະ ແຕ່ວ່າມັນຂຶ້ນຢູ່ກັບເຮົາວ່າເຮົາຊິ ພຶດ ຮ່າງກາຍ ຫຼືວ່ານິໄສເຮົານີ້ຊິເປັນແບບໃດເນາະ. ໂດຍ. ທາງຄອບຄົວນຳນະ ເພິ່ນກໍເບິ່ງຢູ່ ແຕ່ວ່າໜຶ່ງມາສຳຄັນກໍການເວົ້າການຈາເຮົານີ້ແຫຼະເນາະ. ໂດຍ. ເປັນຄົນໜ້າຕາດີ ຖ້າວ່າເວົ້າມາລະຍາດດີໆນີ້ຍັງເຂົ້າກັນເດີ ດູໄດ໋. ແລ້ວກໍໜຶ່ງມາກໍເຂົ້າຮ່ຳເຂົ້າຮຽນແດ່ເນາະ. ຍົກມືຈັ່ງຊີ້ ກົ້ມລົງ ສະບາຍດີ ແບບຊີ້ນີ້ ສະບາຍດີ ກໍເຮັດສະບາຍດີ ເອີ ຍັງงั้ນເດ້ນີ້ພີ່ນ້ອງເອີຍ. ໂດຍ ໂດຍ ແຕ່ວ່າຊິໄປກິນເຂົ້າແລ້ວເນາະ. ຈັກໜ້ອຍ ໄດ້ຫຍັງກິນນັ້ນນະເນາະ? ນ້າສາວໄປກັບສາວຫຼ້າໄປຫວຽດນາ ຊື້ປາ ໄປກັບສາວຫຼ້າ ສາວຫຼ້າໄປຊື້ນ້ຳມັນເດ້. ຊື້ນ້ຳມັນຢູ່ຫວຽດ. ເອີ ແມ່ນແລ້ວ ອ້າຍຖາມຢູ່ ແລ້ວມື້ນີ້ໄດ້ເວລາກິນເຂົ້າແລ້ວເນາະ. ຈັກໜ້ອຍກິນກໍໄດ້ ອາບນ້ຳກ່ອນ. ບໍ່ ຄືເຫັນເຂົາເຈົ້າກິນນະ ບໍ່ແມ່ນບໍ່? ເຮົາກິນກ່ອນ. ເອີ ໂດຍໆ ເອົາ ດຽວຊັ້ນກໍດຽວຊິພ່ວງໄປພຸ້ນຈັກເລັກຈັກນ້ອຍຊະພີ່ນ້ອງເນາະ. ມີແຕ່ວ່າຫັ້ນແຫຼະ ອັນນ່າ ບໍ່ຊຽງກໍເອົາເປັນຂະໜົມຫັ້ນແຫຼະ ເອົາໄວ້ ໄປໂຮງຮຽນນີ້ກໍຖືໄປນຳເນາະ ເວລາຫິວເຂົ້າກໍກິນ. ໄປໂຮງຮຽນນີ້ໃຊ້ເງິນມື້ເທົ່າໃດຢູ່ນີ້? ມື້ກໍບໍ່ມີ ມື້ກໍ 2,000. ເອີ 2,000 ເອີ ມື້ກໍ 5,000 ຢູ່. ເອີ ແຕ່ວ່າເປັນອຸປະກອນການຮຽນນີ້ກໍຍັງມີຢູ່ບໍ່ດຽວນີ້ກະ? ອ້າວ ວ່ານີ້ນະ ບໍ່ມີເງິນຈັກກີບ ເອົາເງິນເຂົາໃສ່ໃນລົດເດ້ ຂ້ອຍພັນໜຶ່ງ ລຽກ 2,000. ເອີ. ເຂົາໃສ່ຢູ່ໃນລົດນັ້ນເດ້ ເຂົາຜູກແຂນລົດນະ ເອົາເອງ. ລອຍເອົາເງິນນັ້ນ ລອຍເອົາເງິນໃນຜູກແຂນລົດ. ໂດຍ ຂ້ອຍ 1,000 ນ້ອງລ້ຽງ 2,000 ຊື້ຂະໜົມຢູ່ບ້ານຈະເກນະ. ໂອ້ຍເນາະ ເອົາເດີ ຂອບໃຈ. ໂອ້ຍ ເອົາຫັ້ນແຫຼະເນາະ. ໂອ້ຍ ທາງນັ້ນກໍຫາຍໄວໆເດີ ທາງນັ້ນເດີ. ເອົາໂລດ ໃຫ້ນ້ອງໂລດ ໃຫ້ກັນ. ໂດຍ ເນາະ ເອົາຫັ້ນແຫຼະພີ່ນ້ອງ ທາງນ້ອງຫຼອກແຄກະຕິດຕາມຊ່ວງນີ້ກະເນາະ ເບິ່ງນຳກັນແຫຼະ ເພາະວ່າລາວເປັນຄົນການເວົ້າການຈານີ້ເນາະ ມາລະຍາດທ່າທາງໂອເຄ. ມື້ນັ້ນຄືວ່າໄປສອນກັບລາວບໍ່ ເຈົ້າກະໄປຫາຢູ່ຫາກິນເນາະ? ໄປຫາຕອນນັ້ນເມືອແຕ່ 11 ໂມງ. ໄປແຕ່ 5-6 ໂມງ ໄປສອນຢູ່ພຸ້ນ ມາໃກ້ໆ ໄດ້ຢູ່ເດ້ ປານ້ອງແດງສອງຄົນ. ແລ້ວຂ້ອຍກັບສາວລາກໍໄດ້ຢູ່ກຸ້ງປາ ໄດ້ຈານໜຶ່ງ. ຫາຢູ່ຫາກິນເນາະ. ໂດຍ. ເອົາຫັ້ນແຫຼະພີ່ນ້ອງເອີຍ ກະບໍ່ເຄີຍໄປໄດ້ຕອນມືດນະ ເພາະມັນໄກໂພດ. ຖ້າໄປ ໄປກັບສາວລາ ໄປຫາຢູ່ພຸ້ນນະ ຖ້າສອນຢູ່ພຸ້ນໄດ້. ຕອນນັ້ນມັນໄກໂພດ ມື້ນັ້ນນະຄົນຕາຍຢູ່ເດ້. ໂອ້ ຄົນເສຍບໍ່? ໂດຍ. ເອົາ ບາງເທື່ອກໍໄປຫາຕັກກະແຕນກັບນ້າສາວ ສາວລາ ແລະ ສາວບຸງມີ ຫຼາຍຄົນນະ ໄປຫານະ ຂ້ອຍຈັບກໍບໍ່ໄດ້ ຖ້າຂ້ອຍຈັບນະ ປາກຂ້ອຍຈະບວມຊ່ຳນີ້ ຂ້ອຍຢູ່ແຕ່ໃນເຮືອນ ຂ້ອຍບໍ່ກ້າອອກໄປໃສເລີຍ. ຢ້ານບໍ່? ບໍ່ແມ່ນ ຕັກກະແຕນນະ ຂ້ອຍຈັບມັນຄັນ ມື້ນັ້ນນະ ສາວລານະ ສາວລາເອົາຕັກກະແຕນ ສາວລານະກິນຫົວ ຂ້ອຍນະກິນໄຂ່ມັນ ຂ້ອຍຈົນເປັນ ມັນຄັນໝົດກະໂຕຂ້ອຍ ລາວໄປຊື້ຢາ. ໂອ້ ແພ້ຊັ້ນບໍ່? ໂດຍ. ແພ້ຕັກກະແຕນເນາະ ກິນ. ໂດຍ ຖ້າຈັບນະໃສ່ຖົງມືໄດ້. ແພ້ໄດ້ພີ່ນ້ອງເນາະ ເນາະ. ຂ້ອຍກິນບໍ່ໄດ້ກົບນະ ແລະ ດົກແດ້ ອັນນັ້ນນະ ຂີ້ລໍກໍກິນບໍ່ໄດ້. ຖ້າໄປຂຸດຂີ້ລໍນັ້ນຢູ່ພຸ້ນບັກຫຼາຍໆເດ້ ຫຼາຍຢູ່ຂີ້ລໍ. ໄປສຸດນະກັບສາວລາຄືເກົ່າແຫຼະ ສາວກຸງມີ ບ້ານດອງແດງນີ້. ຫາຢູ່ຫາກິນເນາະ. ເອົາ ຊະເນາະພີ່ນ້ອງ ດຽວຊິພ່ວງໄປພຸ້ນກ່ອນເນາະ ທາງເຮືອນທາງອັນນ້ອງລ້ຽງກ່ອນ ບັດນີ້ພີ່ນ້ອງເນາະ. ເອົາ ມີແຕ່ວ່າມີຫຍັງຢາກອັນເວົ້າກັບທາງພີ່ນ້ອງ FC ຢູ່ບໍ່ ທີ່ເພິ່ນຕິດຕາມມານີ້ ໄດ້ເດືອນປາຍເນາະ. ໂດຍ. ຕັ້ງແຕ່ສອງແລ້ວບໍ່ຈັກເນາະ. ຂອບໃຈ FC ໂດຍ ທີ່ເບິ່ງ ກົດຕິດຕາມເບິ່ງຮູບພວກນ້ອງ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸໝົດ FC ທຸກຄົນເດີ ທີ່ກົດຕິດຕາມ ເປັນກຳລັງໃຈ ໂດຍ ເນາະ. ເບິ່ງຊ່ອງບໍ່ສຽງ. ໂດຍ ໂດຍ ເອົາ ຫັ້ນແຫຼະພີ່ນ້ອງເອີຍ. ເອົາ ຈັ່ງໃດກະຝາກພີ່ຝາກນ້ອງຄືເກົ່າເນາະ ຕິດຕາມ ໂດຍ ເປັນກຳລັງໃຈທາງນ້ອງໃຈດີພີ່ນ້ອງເອີຍເນາະ. ເບິ່ງນຳກັນແຫຼະພີ່ນ້ອງ ເບິ່ງໄປນຳກັນຫຼາຍໆເຂດເນາະ. ຊ່ວງນີ້ກໍບໍ່ເຊີງກໍໄປ ມື້ອື່ນກໍຊິຕິດຕາມພຸ້ນແຫຼະ ທາງເຂດລະເຈືອງນຳແດ່ທາງນັ້ນເນາະ ໄປຫຼາຍໝ່ອງຫຼາຍບ່ອນພີ່ນ້ອງເອີຍ. ຕອນນີ້ກໍສົ່ງກຳລັງໃຈໃຫ້ເນາະ. ໄປ ດຽວຍ່າງໄປເບິ່ງທາງນັ້ນກ່ອນບັດນີ້ເນາະ. ໂດຍ ໄປ. ພີ່ນ້ອງເອີຍ ໂອ້ຍເນາະ ໂອ້ຍ ມັນບໍ່ຫັກບໍ່ອັນນີ້ນະ? ໂອ້ ພີ່ນ້ອງເອີຍເນາະ. ອັນນີ້ຍັງນອນ ກັບມານອນຢູ່ນີ້ຄືເກົ່າພີ່ນ້ອງເອີຍເນາະ. ກະເອົາ ນີ້ຊິເອົາໄມ້ອັນນັ້ນນະ ມີແຕ່ວ່າສ້ອມແຊມເອົາເນາະ ສ້ອມແຊມອັນນີ້. ໃສ່ເບິດ ອັນບໍ່ສຽງລົງກ່ອນເດີ ສ້ອມແຊມເອົາເນາະ ຕໍ່ເຕີມເອົາລະ. ຖ້າມັນຫັກ ແຊມຕໍ່ເຕີມເອົາລະພີ່ນ້ອງ ຢູ່ພໍໄດ້ໃຫ້ມັນດີກວ່ານີ້ແດ່ຈັກໜ້ອຍເນາະ. ເຮີ້ຍ ໄປຊະ ພຸ້ນລະ ຍ່າງມາພຸ້ນລະເນາະ ໄປເບິ່ງທາງນັ້ນກ່ອນ ຈັກເລັກຈັກນ້ອຍ. ແມ່ນຫຍັງ ສຽງຫຍັງ? ໂອ້ ເນາະ ເອົາ ຫັນເບິ່ງທາງນີ້ກ່ອນພີ່ນ້ອງເອີຍ ຜູ້ເນາະ. ຟ້າຝົນຕົກນີ້ສະບາຍແລ້ວບາດນີ້ ບໍ່ຮົ່ວແລ້ວ. ແລ່ນມານີ້ ອໍ ເຂົາເຈົ້າກິນເຂົ້າເນາະ. ເອົາ ພໍດີແລ້ວ. ໜ້າກິນບໍ່? ໜ້າກິນ. ບ່ອນ ເຂົ້າຕົ້ມປາ 7-8 ໂມງພຸ້ນ ບໍ່ສຽງກິນນະ ມັນບໍ່ໄດ້ກິນງ່າຍເດ້. ຍາກຢູ່ ເລິກພຸ້ນແຫຼະ. ຍ່າງໄປຫາເຂົາເຈົ້າກ່ອນກໍໄດ້ ດຽວຈັ່ງອັນນີ້ພີ່ນ້ອງ ຈັ່ງລາພາຈາກກັນເຮົາບາດນີ້ ມັນ ຊິຄ່ອຍຄ່ຳລົງແລງໄດ້. ໃສນະ? ຈະໂລຍບໍ່? ນ້າບ່າວຊີມປານະ ແຊບບໍ່? ນ້າບ່າວຊີມລອງເບິ່ງ. ໂດຍໆ ເອົາ ກິນ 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 ແຊບ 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 ແຊບ. ນ້າບ່າວກິນເຂົ້າກ່ອນ. ໂດຍໆ ເອົາ ກິນ ກິນ ໂດຍໆ ເອົາເນາະ ລ້າງມື. ໂດຍໆ ເອົາ ກິນ ກິນ ກິນ. ໃຊ່ນະ ໄດ້ຫຍັງກິນນະ? ປາດຸກກັບແກງໜໍ່ໄມ້ ສົ້ມ. ໃຊ່ດອກແມ່ຄົວສີມືເນາະ. ແຊບຢູ່ນະ. ແຊບຢູ່ບໍ່? ໂອ້ ກິນ ກິນ ກິນກ່ອນ ກິນເລີຍ. ປະມານ 7-8 ໂມງພຸ້ນແຫຼະກິນເຂົ້ານະ ບໍ່ໄດ້ກິນງ່າຍເດ້ ໄປເຮັດວຽກກ່ອນຫັ້ນນະ. ພໍແລ້ວ ທາງປະທານລາວມາເມື່ອຍແດ່ພີ່ນ້ອງເອີຍເນາະ. ກໍ ເອົາກິນກ່ອນ. ກິນ ກິນລະ ກິນ ກິນ. ເອົາບໍ່ກິນມາຄະລຳແຫຼະ. ເອົາກິນກ່ອນ. ບໍ່ ກິນເລີຍ. ມືກໍດຳຊ້ຳນີ້ນະ. ເອົ້າ ມືກໍດຳ ເຮົາກໍລ້າງແຫຼະເນາະ ມັນຊິຍາກເນາະ. ເອີຍ ເອົາກິນ ບໍ່ເປັນຫຍັງ ບໍ່ໄດ້ຮ້າຍ ບໍ່ໄດ້ຮ້າຍ ບໍ່ໄດ້ກຽດ ບໍ່ໄດ້ຊັງເລີຍ ຮັກແພງຄືເກົ່າ ແຕ່ວ່າ ເອົາ ກິນເລີຍ ພາກັນກິນ. ມື້ໜ້າຕຳບັກຫຸ່ງເດີ ກິນຕຳບັກຫຸ່ງກໍມັກຢູ່. ເຫັນບໍ່ຍາວຕຳມື້ນັ້ນ ກິນນຳກໍບໍ່ທັນຊ້ຳມື້ນະ. ໂອ້ຍ ຕອນທ່ຽງເຮົາກິນຕຳບັກຫຸ່ງ. ແຊບຢູ່ໃດ໋. ມາກິນເຂົ້າມາ. ແຊບ ແຊບ ເນາະ. ເຈົ້າບໍ່ກິນບໍ່? ບໍ່ ກິນ ກິນ. ມາກິນກ່ອນຊິ. ເອົາຊະເນາະ ມີແຕ່ວ່າແນວກິນເຂົ້າກິນນ້ຳກ່ອນ ວ່າເຮົາກະມັນເວລາມັນຍາວມາແລ້ວນະ ຕັ້ງແຕ່ພວກມາແຕ່ພຸ້ນເນາະ. ໂດຍ ໂດຍ. ເອົາ ປ້າ ມີແຕ່ເສື້ອດຳແທ້ນີ້ເນາະ ລືມເບິ່ງໄດ໋ນີ້. ໂອ້ຍ ນັດກັນມາບໍ່ນີ້? ເສື້ອດຳເນາະ. ມີແຕ່ວ່າ ໂດຍ ໂດຍ. ເອົາ ສະບາຍດີເດີ ເດີ. ໂອ້ຍ ເອົາ ແຊບໆເນາະ. ປ້າ ລືມເບິ່ງພີ່ນ້ອງເນາະ. ອັນນີ້ເຮົາມາເປັນທີມ ເຮົາບໍ່ໄດ້ເວົ້າເນາະ ເຮົາບໍ່ໄດ້ເວົ້າເນາະ. ມາເປັນທີມ ມາເປັນທີມພີ່ນ້ອງເອີຍ. ໂອ້ຍເນາະ ເນາະ. ໂອ້ ຄ່ຳມາແບບຄືວ່າເຢັນແດ່ຈັກໜ້ອຍອັນນີ້ພີ່ນ້ອງເອີຍເນາະ. ເອົາລະພີ່ນ້ອງເນາະ ຖາມພູດຄຸຍນຳກັນເນາະ ເພາະວ່າທາງມັນ ຄັນຊິເວົ້າກະມັນເປັນຊ່ວງເວລາທີ່ ຄັນຊິເວົ້າກໍຄືກ້ຳກຶ່ງຫັ້ນແຫຼະພີ່ນ້ອງເນາະ. ເຂດທາງນ້ອງໃຈດີນີ້ ຄືວ່າແລກໆເລີຍກະເຮົາກໍຕິດຕາມເນາະ ບັດນີ້ກະພໍ່ກັບແມ່ກະນີ້ແຫຼະພີ່ນ້ອງ ໄປໆມາໆ ມັນກໍທຳໃຫ້ແບບສະຫຼັບຊັບຊ້ອນທີ່ພີ່ນ້ອງ FC ຕິດຕາມນະພີ່ນ້ອງເນາະ. ເຮົາກໍມີແຕ່ວ່າ ແລະ ເປັນກຳລັງໃຈທັງນ້ອງໃຈດີເນາະພີ່ນ້ອງເນາະ ແລ້ວກໍທັງນ້ອງໆເພິ່ນຫຼາຍຜູ້ຫຼາຍຄົນທີ່ຢູ່ນຳກັນເນາະ. ກໍຢາກໃຫ້ມີຂ່າວດີຢູ່ພີ່ນ້ອງເນາະ ກໍຕິດຕາມເບິ່ງນຳກັນຕໍ່ໄປວ່າຊິຈັ່ງໃດແດ່ເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າ ດຽວນັ້ນຈັ່ງມາຕິດຕາມທາງນ້ອງເພິ່ນໃໝ່ອີກເນາະພີ່ນ້ອງເນາະ. ນ້ອງໃຈດີເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ.